ສະບາຍດີພີ່ນ້ອງ, ພົບກັບອາລີຟາມໄກ່ຕໍ່ເຊັ່ນເຄີຍເນາະ. ມື້ນີ້ອາລີກັບໝູ່ກະມາສຳຫຼວດບ່ອນນີ້ໄປຕໍ່ໄກ່ມື້ອື່ນຕອນເຊົ້າ. ມາ ໄປເບິ່ງນຳກັນພີ່ນ້ອງ. ປາດໂທ້ ທາງນີ້ອາລີບໍ່ເຄີຍມາຕໍ່ໄກ່ຈັກເທື່ອທາງນີ້ນະ ເພາະວ່າຢ້ານເນາະ ບໍ່ເຄີຍມາ ຢ້ານແບບວ່າມີຄົນຫຼິ້ນຫຼາຍ ເຮົາບໍ່ຮູ້ເນາະ ບໍ່ເຄີຍມາກໍເລີຍຢ້ານ. ມາມື້ນີ້ ໂອ້ ເປັນຕາມາຂະໜາດພີ່ນ້ອງ ເປັນປ່າເຫຼົ່າແບບວ່າຄ່ອນຂ້າງແບບໃຫຍ່ເລີຍທີດຽວຊຽວເນາະ. ເຂດອາລີຈະເປັນເຂດແບບນີ້ເນາະ ເຂດທີ່ອາລີຕໍ່ໄກ່ກໍຈະເປັນແບບນີ້ເລີຍແຫຼະ ເຂົາເຈົ້າຖາງໄຮ່ແບບນີ້ທຸກຄົນ. ສ່ວນຫຼາຍລະແມ່ນຖາງໄຮ່ແບບນີ້ເນາະ ກໍເລີຍເຮັດໃຫ້ແບບວ່າມັນບໍ່ຢາກເຂົ້າເນາະ ຄົນກວນຫຼາຍ ເຫັນຄົນຫຼາຍແລ້ວມັນຢ້ານຊີ້ນະ. ໂອ້ ມາທາງນີ້ນີ້ຮູ້ສຶກແບບຄືຊິລອຍຢູ່ແບບນີ້. ດຽວເປັນອັນໃດມື້ອື່ນລຸ້ນມານຳກັນພີ່ນ້ອງ ລຸ້ນເບິ່ງເນາະ. ຕອນນີ້ 4 ໂມງແລ້ວພີ່ນ້ອງ 4 ໂມງເນາະ. ເຮົາມາເບິ່ງໝາກເມື່ອກີ້ມັນມີແຕ່ສອງກົກ ສອງກົກມັນສຸກຢູ່ເນາະ ແຕ່ວ່າມັນຢູ່ແຄມທາງ ສ່ວນກົກຢູ່ໃນປ່າແທ້ບໍ່ໝາກເນາະ. ແລ້ວມາເບິ່ງອີກຕື່ມກົກໜຶ່ງ. ໂອ້ ສຸດຍອດເລີຍ ປ່າແຖວນີ້ ຄືຊິມີຟານມີອັນນັ້ນ. ໂອ້ ທຸກຄົນ ມາເບິ່ງ. ໂອ້ ຄັກໆໆ ແຖວນີ້ມາຕໍ່ໄກ່ອະ. ດຽວເຮົາໄປລຸ້ນເບິ່ງນຳກັນອີກຕື່ມກົກໜຶ່ງວ່າຊິມີໝາກບໍ່ ຫຼືວ່າມັນຊິສຸກບໍ່ເນາະ. ລຸ້ນເບິ່ງພີ່ນ້ອງ. ອັນນີ້ຈະເປັນຮ່ອງຫ້ວຍນ້ຳ ຮ່ອງຫ້ວຍນ້ຳ ແຕ່ວ່ານ້ຳຄ່ອນຂ້າງແບບວ່ານ້ອຍເນາະ ຊ່ວງນີ້ເນາະ. ນີ້ທຸກຄົນ ໂອ້ ນັ່ງແລ້ວແບບນີ້ຕໍ່ແຫ້ງນະ ຮອກນະ. ຄັນວ່າມີຊັ້ນເດີ ບໍ່ຮູ້ວ່າ ເພາະວ່າເຮົາບໍ່ເຄີຍມາເນາະ ເຂດນີ້ເນາະ ບໍ່ເຄີຍມາ ແລ້ວເຮົາບໍ່ຮູ້ວ່າຮອກມັນຊິມີ ໜູຫວາຍມັນຊິມີຄືເຂົາເຈົ້າວ່າກັນບໍ່ ຫຼືວ່າເຂົາເຈົ້າເວົ້າເອົາຊື່ໆວ່າມັນມີຫຼາຍນະ. ໄດ້ແຕ່ລຸ້ນແຫຼະພີ່ນ້ອງ ລຸ້ນເບິ່ງນຳກັນ. ອາລີກໍລຸ້ນຄືກັນວ່າຊິມີບໍ່ ຄັນມີກໍຖືວ່າໂຊກດີໄປເນາະ. ຄືຊິມີຮອດຟານ ຮອດນັ້ນເດີ. ເບິ່ງມີຫ້ວຍ ຫ້ວຍສັດໄປບໍ່ເນຍ. ປົກກະຕິຕາມຫ້ວຍແບບນີ້ມັນຈະມີເຫງັນມາເລາະກິນອັນປູເດ້. ໂອ້ ຝົນຕົກມື້ນັ້ນກະເຕີບໜຶ່ງພີ່ນ້ອງ. ປາດໂທ້ ອັນຕະລາຍເດ້ແບບນີ້ອະ. ຄັນມີງູນອນຢູ່ເທິງນີ້ບໍ່ຮູ້ໄດ້ເລີຍອະ. ອັນຕະລາຍ. ຕອນນີ້ປະມານ 10 ນາທີລະ ຍັງບໍ່ຮອດກົກສຸດທ້າຍນີ້ນະ. ອາລີກໍເລີ່ມເມື່ອຍເນາະ ແຕ່ກາຍັງແຄ້ນທຸກຄົນ. ມາທາງນີ້ຍັງຮູ້ສຶກແບບວ່າມີສຽງນົກສຽງໜູຮ້ອງນະເນາະ. ໂອ້ ມາຮອດແລ້ວ. ສຸກບໍ່? ບ່ອນນີ້ບໍ່ສຸກແມ່ນນະ? ເອີ ສຸກໜ້ອຍດຽວພີ່ນ້ອງ. ອໍ ນີ້ ໂອ້ ເກົ່າແລ້ວນີ້ນະ. ເບິ່ງດູ ມີສຸກຫຼາຍຢູ່ເທິງກົກນະ. ໂອ້ ເຫັນຮອຍແຂ້ວຊັດໆເລີຍບາດນີ້. ເຫັນຮອຍແຂ້ວເນາະ ຮອຍແຂ້ວກັດ. ສຸກຢູ່ແຕ່ບໍ່ຫຼາຍພີ່ນ້ອງ. ໂອ້ ຄັນກົກນີ້ສຸກຫຼາຍນີ້ ຮັບປະກັນຢູ່ ຮອກ. ຍດາຍ ສຸກໜ້ອຍດຽວ. ທຸກຄົນ ເມື່ອກີ້ເນາະ ອາລີກັບໝູ່ໄປເຈີໝາກໄມ້ຢູ່ລຸ່ມຫັ້ນ ແຕ່ວ່າຍັງບໍ່ໝັ້ນໃຈເທື່ອ. ໝູ່ບອກວ່າມານັ່ງມາເບິ່ງອັນໝາກປີກາຍນີ້ ວ່າມັນຊິສຸກຫຼາຍບໍ່ ແລ້ວຊິນັ່ງນຳກັນເລີຍທຸກຄົນ. ແຕ່ຕອນນີ້ສຳຄັນກໍຄືເຮົາມາແບບ ເຮົາມາເຈີຜາໂຕໜຶ່ງທຸກຄົນ ແຕ່ວ່າມັນມີຮອຍຟານລົງນີ້ ມາເບິ່ງ ແຖວນີ້ນະ ຟານມາທ່ຽວຕະຫຼອດນະພີ່ນ້ອງ. ເບິ່ງນີ້ ໂຕນີ້ເນາະ ຈອບ ຈອບ ແລ້ວເປັນຫຍັງມັນຈັ່ງກ່ຽວໄປກ່ຽວມາແທ້ນີ້ທຸກຄົນ? ມັນຫາກິນນ້ຳ ຊອກນ້ຳ. ໂອ້ ໂຕນີ້ຊັດເຈນເລີຍ. ໂອ້ ຢ່າງໃຫຍ່ເລີຍພີ່ນ້ອງ 2 ນິ້ວເນາະ 2 ນິ້ວ. ໂອ້ ແຕ່ມັນຂຶ້ນມາ ມັນໜ້າຈະຂຶ້ນມາທາງນີ້ເນາະ ມັນໂດດຂຶ້ນ ມັນຂຶ້ນທາງນີ້ທຸກຄົນ. ເຮົາຊິໄປເບິ່ງໝາກຢູ່ເທິງເນາະ ໄປເບິ່ງນຳກັນວ່າຊິສຸກບໍ່. ດຽວອາລີກັບໝູ່ຊິນັ່ງແຖວນີ້ເລີຍເດີ. ໄປ ລຸຍພີ່ນ້ອງ. ທຸກຄົນ ຕອນນີ້ອາລີກັບໝູ່ເຈີໝາກຢູ່ນີ້ເນາະ ເຈີໝາກຢູ່ນີ້ ຊິໃຫ້ໝູ່ນັ່ງຢູ່ນີ້ເດີທຸກຄົນ. ແລ້ວອາລີຈະໄປນັ່ງໝາກຢູ່ລຸ່ມພຸ້ນ. ເປັນແນວໃດເຮົາກະມາລຸ້ນເບິ່ງນຳກັນວ່າຊິໄດ້ຮອກບໍ່. ແລ້ວຢູ່ລຸ່ມເນາະ ຫຼັງຈາກພົກຮອກແລ້ວ ແລ້ວເຮົາຊິໄປພົກເຫງັນຢູ່ລຸ່ມ ເພາະວ່າເຫງັນກິນໝາກທຸກຄົນ. ເຈົ້ານັ່ງຢູ່ເທິງຫັ້ນນາ ຂ້ອຍວ່ານະ ຮອກມັນຢູ່ເທິງ ມັນມາ ມັນມາກິນຢູ່ເທິງ ມັນບໍ່ກິນແຖວຕ່ຳນີ້ນະ ມັນກິນຢູ່ເທິງເລີຍ ຮອກນະ ພວກຮອກ ມັນພວກຮອກພວກນີ້ນະ ແທ້ ມັນກິນຢູ່ສູງ. ບໍ່ ຂ້ອຍນັ່ງຫັ້ນພໍດີ. ຄັນວ່າໝັ້ນໃຈວ່າມັນຖືກຊິນັ່ງໃສກໍໄດ້ ແຕ່ວ່າຂ້ອຍນັ່ງເທິງຫັ້ນ ພໍດີມັນເຫັນໝົດເລີຍ ທາງເທິງ ເຮົາບໍ່ໄດ້ເງີຍຫຼາຍຕິ. ເຮົາມັກເງີຍ ມັກເງີຍຕິ. ຄັນຊັ້ນສູ້ຕໍ່ໄປ ໂອເຄເນາະ. ດຽວເຮົາຊິແຍກກັນບ່ອນນີ້ເລີຍທຸກຄົນ ໃຫ້ໝູ່ຢູ່ນີ້ ແລ້ວອາລີຈະລົງໄປລຸ່ມເນາະ ໄປກັນເລີຍ. ຕອນນີ້ກໍເລີ່ມມືດແລ້ວທຸກຄົນ 7 ໂມງປາຍແລ້ວເນາະ 7 ໂມງປາຍ ມືດແລ້ວ ເດືອນອອກແລ້ວ ດຽວຈະໃຫ້ເບິ່ງ. ແຕ່ວ່າຮອກນີ້ມາສອງໂຕທຸກຄົນ ຮອກມາສອງໂຕ ອາລີຍິງບາດດຽວເນາະ ມາທຳອິດບໍ່ໄດ້ຍິງ ມາບາດທີສອງ ອາລີຍິງຖືກແລ້ວບໍ່ຕາຍເນາະ ດິນປືນບໍ່ຖືກທຸກຄົນ. ຮະ ດຽວອາລີຈະໄປຊອກເດີ. ອໍ ທຸກຄົນ ພໍດີອັນມາເຈີອັນຈູຈີກິນຫົວລູກເດື່ອເນາະ. ພໍດີໝູ່ເກັບເອົາ ອາລີມາທຳອິດ ອາລີບໍ່ຮູ້ເນາະວ່າຊິເກັບເອົາແນວໃດເນາະ. ແບບນີ້ເລີຍ ໃສ່ຖົງຢາງກໍໄດ້ທຸກຄົນ. ບໍ່ຮູ້ວ່າມັນຊິຈີກອອກຫຼືບໍ່ ມັນມີສາມອັນສີ່ອັນນະພຸ້ນນະ. ປາດໂທ້ ເກັບແມ. ພີ້ ໂຕນີ້ຮວບເອົາເລີຍຕິ ໂຕນີ້. ມີລູກນ້ອຍບັກຫຼາຍ. ເອົາແຕ່ໂຕໃຫຍ່. ໂອ້ ວ້າວ ຈິຕູມາເຕ ສາມບ່ອນເນາະ. ນີ້ ສາມບ່ອນ ໂຕນີ້ລົງດິນໝົດແລ້ວເນາະ. ລົງດິນໝົດແລ້ວ. ສາມບ່ອນຢູ່ນຳກັນພີ່ນ້ອງ. ວ້າວ ໂຕນີ້ກຳລັງຄັກໆ ໂຕນີ້ ຫຍຸ້ງຍາກ ຫຍຸ້ງຍາກເລີຍ. ແລະ ໝູ່ອາລີກໍໄດ້ຮອກໂຕໜຶ່ງພີ່ນ້ອງ. ໂອ້ ໂຕຄວາມໃຫຍ່ເນາະ ເສຍດາຍອາລີຍິງບາດໜຶ່ງບໍ່ໄດ້ຊ້ຳ. ຖືກເນາະ ເລື່ອງຖືກເນາະ ແຕ່ວ່າຍ່າງໂອນເອນ ໂອນເອນ ໂອນເອນ ແລ້ວກໍໄປຕໍ່ເນາະ. ໄປພີ່ນ້ອງ ກັບໄປເຮັດເມນູກ້ອຍຄືເກົ່າພີ່ນ້ອງ. ໄປ ມື້ອື່ນປະທານໂບເພິ່ນຊິມານັ່ງຕອນເຊົ້າ. ກົມປ້ອງກໍຕົ້ມເອົາ. ອໍ ສັບໃຫຍ່. ສັບໃຫຍ່ເສີຍ ຄົນມັນໝານເນາະ.